ກອງປະຊຸມທາບທາມບຸກຄະລາກອນເປົ້າໝາຍລົງສະໝັກເລືອກຕັ້ງຄະນະພັກຂອງໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ສະໄໝທີ 11 ຮອບທີ 2 ວັນທີ 2 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຂອງອົງການຈັດຕັ້ງມະຫາຊົນຂັ້ນແຂວງ, ທາງໜ່ວຍພັກສະຫະພັນແມ່ຍິງແຂວງໄດ້ຈັດກອງປະຊຸມທາບທາມບຸກຄະລາກອນເປົ້າໝາຍລົງສະໝັກເລືອກຕັ້ງຄະນະພັກຂອງໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ສະໄໝທີ 11 ຮອບທີ 2 ໂດຍເປັນກຽດເຂົ້າຮ່ວມຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີບັນດາສະຫາຍຄະນະຮັບຜິດຊອບ, ບຸກຄະລາກອນຂັ້ນແຂວງ, ຄະນະໜ່ວຍພັກ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີ, ຜົນສຳເລັດ, ຜົນງານທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການຈຸດສຸມໃນຕໍ່ໜ້າ. ຈາກນັ້ນ, ສະຫາຍ ນາງ ຈັນສະໝອນ ສຸລິວັນ ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ ໄດ້ຜ່ານຮ່າງບົດສຳຫຼວດການນຳພາລວມໃນຕະຫຼອດໄລຍະໜຶ່ງສະໄໝທີ່ຜ່ານມາ. ພ້ອມກັນນີ້, ສະມາຊິກພັກແຕ່ລະສະຫາຍໄດ້ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງທັງສອງພາກ ແລະ ຮ່າງບົດສຳຫຼວດການນຳພາລວມຢ່າງກົງໄປກົງມາ, ເພື່ອເຮັດໃຫ້ເນື້ອໃນສອງບົດດັ່ງກ່າວມີເນື້ອໃນຄົບຖ້ວນ ແລະ ສົມບູນ ເພື່ອນຳເຂົ້າກອງປະຊຸມໃຫຍ່ຂອງໜ່ວຍພັກທີ່ຈະໄຂຂຶ້ນໃນຕໍ່ໜ້ານີ້. ໂອກາດນີ້, ສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳ ແລະ ເນັ້ນໜັກໃຫ້ບັນດາສະຫາຍສະມາຊິກພັກ ຈົ່ງພ້ອມກັນຄົ້ນຄວ້າຢ່າງເລິກເຊິ່ງ ແລະ ມີຄວາມຮັບຜິດຊອບສູງໃນການໃຊ້ສິດປະຊາທິປະໄຕຂອງຕົນ, ຄັດເລືອກເອົາຜູ້ທີ່ມີມາດຖານເງື່ອນໄຂ, ຕ້ອງເລືອກບຸກຄົນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຕ້ານແນວຄິດພັກພວກ, ຈຸ້ມເຈື້ອ, ເຊື້ອສາຍ, ແນວຄິດອະຄະຕິ ແລະ ສາມາດນຳພາເຂົ້າເປັນຄະນະພັກຊຸດໃໝ່ໄດ້. ພ້ອມກັນນີ້, ທາງຄະນະຮັບຜິດຊອບໄດ້ແຈກບັດ ພ້ອມທັງແນະນຳວິທີການປົນບັດທາບທາມ. ຈາກນັ້ນ, ບັນດາສະມາຊິກພັກໄດ້ໃຊ້ສິດປະຊາທິປະໄຕຂອງຕົນ ປົນບັດຄັດເລືອກເອົາບຸກຄະລາກອນອອກຮັບສະໝັກເລືອກຕັ້ງເປັນຄະນະພັກຊຸດໃໝ່ ສະໄໝທີ 11 ຮອບທີ 2 ຕາມລຳດັບ.